ສະບາຍດີທຸກຄົນ, ມື້ນີ້ແປວ່າມີໂອກາດໄດ້ລົງໄປຕິດຕາມເອົາຂ່າວນຳທີມງານຄະນະບໍລິຫານງານຊາວໜຸ່ມຂັ້ນແຂວງ ແລ້ວກໍເມືອງ. ພາດຽວລົງໄປນຳດຽວ ລົງໄປມອບຄືນໃຫ້ຄອບຄົວທີ່ທຸກຍາກ ຈຳນວນສາມຄອບຄົວແມ່ນບໍ່? ຢູ່ບ້ານສີວິໄລກັບບ້ານເຕົາເຮີ. ຕອນນີ້ກຳລັງເດີນທາງໄປ ແລ້ວກໍອັນນີ້ເລຂາຊາວໜຸ່ມເມືອງໄຊບົວທອງເດີ ໃນແຂວງ. ຕອນນີ້ທາງທີມງານຄະນະບໍລິຫານງານຊາວໜຸ່ມແຂວງ, ຄະນະບໍລິຫານງານຊາວໜຸ່ມເມືອງ ພ້ອມດ້ວຍຄະນະພັກເມືອງ ກຳລັງເຄື່ອນໄຫວລົງມອບເຄື່ອງຊ່ວຍເຫຼືອໃຫ້ຄອບຄົວທີ່ທຸກຍາກຂາດເຂີນ ຈຳນວນສາມຄອບຄົວຢູ່ບ້ານສີວິໄລ ແລະກະບ້ານເຕົາເຮີ ເມືອງໄຊບົວທອງ. ແລະຕອນນີ້ທາງທີມງານຂອງພວກເຮົາກໍແມ່ນໄດ້ເດີນທາງໄປບ້ານເຕົາເຮີກ່ອນ. ສ່ວນຜູ້ນັ່ງຂ້າງໆແຕວນີ້ກໍຄືຮອງເລຂາຄະນະບໍລິຫານງານຊາວໜຸ່ມເມືອງໄຊບົວທອງ. ຕອນລົງຂາຍເຄື່ອງຕະຫຼາດກໍຍັງໄດ້ນັ່ງຄືດຽວ ມາເຮັດວຽກກໍຍັງໄດ້ໄປເຮັດວຽກນຳດຽວຢູ່ໄດ໋. ຕອນນີ້ທາງທີມງານຂອງເຮົາກໍມາຮອດບ້ານນາລະອອງແລ້ວເດີ. ເອີຍ ບໍ່ແມ່ນເດີ ບ້ານເຕົາເຮີ ມາຮອດບ້ານເຕົາເຮີແລ້ວເດີ. ກຳລັງຂົນເຄື່ອງລົງຕອນນີ້ ເພາະວ່າລົດນີ້ເຂົ້າບໍ່ເຖິງເນາະ ເຖິງທາງຍາກ ກໍເລີຍຈອດລົດໄວ້ຢູ່ນີ້ ແລ້ວພາດຽວຂົນໄປບາດນີ້. ມີຫຍັງແດ່ໄປມອບ? ກຳລັງຂົນເຄື່ອງລົງຈາກລົດ. ຕອນນີ້ກຳລັງຂົນເຄື່ອງເຂົ້າໄປເດີ. ນີ້ໆໆ ໄອ້ພຸດນີ້. ໂດຍ ອັນນີ້ອັນຮອງເລຂາຄະນະບໍລິຫານງານຊາວໜຸ່ມແຂວງຄຳມ່ວນເດີ ເພິ່ນກຳລັງໄປມອບເຄື່ອງ. ອັນນີ້ປະທານແນວລາວເມືອງ ຄະນະປະຈຳພັກເມືອງ. ໄປນີ້ ໄປເອົາອັນນີ້ບໍ່? ຕອນນີ້ກຳລັງເດີນທາງໄປມອບເຄື່ອງ ໄດ້ຍ່າງໄປທຸກຄົນ. ລະຫວ່າງທາງຍ່າງເຂົ້າໄປຫາຄອບຄົວຜູ້ທີ່ຈະມອບເຄື່ອງໃຫ້ຫັ້ນ ທາງທີມງານກໍແມ່ນໄດ້ພາດຽວຍ່າງເຮົາ ເພາະວ່າເສັ້ນທາງກໍເປັນເສັ້ນທາງທີ່ຫຍຸ້ງຍາກ ແລະກໍມີຂີ້ຕົມ ມີສາມາດເອົາລົດເຮົາໄປໄດ້. ເພາະສະນັ້ນທາງທີມງານກໍແມ່ນໄດ້ພາດຽວຍ່າງເຮົາ ແລ້ວກໍພາດຽວແບກເອົາເປົາເຂົ້າເປົາເຄື່ອງ ຄົນລະໄມ້ຄົນລະມື ຫາມຊອຍດຽວໄປ. ນີ້ລະທຸກຄົນເອີຍ ຄວາມເອົາໃຈໃສ່ຂອງພັກລັດຂັ້ນເທິງ ເມື່ອເຫັນປະຊາຊົນຕົກທຸກໄດ້ຍາກ ກໍໄດ້ປຸກລະດົມຂົນຂວາຍ ນຳເອົາເຄື່ອງບໍລິໂພກອຸປະໂພກມາຊ່ວຍເຫຼືອ ເພື່ອຈະໃຫ້ປະຊາຊົນໄດ້ມີຢູ່ມີກິນ ແລະກະຫຼຸດພົ້ນອອກຈາກຄວາມທຸກຍາກ. ກັບມາທາງທີມງານຂອງພວກເຮົາກໍຍັງມີທັນໄດ້ຮອດຢູ່ໄດ໋ ຍັງພາດຽວຍ່າງຢູ່. ເວົ້າມີໄກກໍໄກເຕີບໄດ໋ ຍ່າງດົນເຕີບກວ່າຊິຮອດ. ສ່ວນທ່ານເລຂາຄະນະບໍລິຫານງານຊາວໜຸ່ມເມືອງຂອງພວກເຮົານີ້ກໍບໍ່ໄດ້ນິ່ງຢູ່ໄດ໋ ເພິ່ນກໍໄດ້ຊ່ວຍເຫຼືອອອກເຫື່ອເທແຮງ ຫາມເປົາເຂົ້າຊ່ອຍອ້າຍນ້ອງທີມງານຈົນຮອດເຮືອນຜູ້ທຸກຍາກເລີຍໄດ໋. ທຸກຄົນ ຕອນນີ້ກະທາງທີມງານກະມາຮອດເຮືອນຄອບຄົວຜູ້ທຸກຍາກຂາດເຂີນແລ້ວເດີ. ນີ້ຄືເຮືອນເພິ່ນ. ເປົາດຳໆ ອັນນີ້ນະ ໂຕມັນແຕກແລ້ວ. ນີ້ໃຫ້ທາງຄະນະຊາວໜຸ່ມແຂວງເນາະ ຂໍເຊີນກິນ. ຕອນນີ້ຄອບຄົວຜູ້ທຸກຍາກກໍໄດ້ມາຮັບເຄື່ອງແລ້ວ ເຊິ່ງມີສອງຄອບຄົວ ນັ້ນກໍຄືຄອບຄົວນາງຕ້ອມ ແລະກໍຄອບຄົວນາງເບີດ. ເຊິ່ງເຄື່ອງທີ່ນຳມາມອບຫັ້ນກໍມີເຂົ້າສານ ແລະ ປຶ້ມຂຽນ ແລະກໍເຄື່ອງນຸ່ງຫົ່ມ ເພາະວ່າໃນຄອບຄົວນັ້ນຫາມີເດັກນ້ອຍກຳລັງຢູ່ໃນໄວຮຽນ ກໍເລີຍໄດ້ມອບປຶ້ມໃຫ້ ເພື່ອສົ່ງເສີມໃຫ້ນ້ອງໄດ້ເຂົ້າໂຮງຮຽນ. ເມື່ອແຕວໄດ້ໄປເຫັນຄອບຄົວເພິ່ນ ແລະກໍໄດ້ຮັບຮູ້ເລື່ອງລາວຄອບຄົວຂອງເພິ່ນນະ ອົດສົງສານບໍ່ໄຫວເລີຍ ໜ້າເຫັນໃຈລາວສຸດໆເລີຍ ເພາະວ່າຜົວເພິ່ນຫາກະເສຍຊີວິດໃນລະຫວ່າງ 4-5 ມື້ຫຼັງຜ່ານມານີ້. ສ່ວນຜູ້ເປັນແມ່ກໍເຈັບປ່ວຍອອດໆແອດໆ ໃນໄລຍະຜ່ານມາກໍໄດ້ຂາຍທຸກສິ່ງທຸກຢ່າງໄປປິ່ນປົວຈົນທົ່ວທີບທົ່ວແດນ ແລະກໍຍັງມີລູກນ້ອຍອີກໄດ໋ທຸກຄົນ ຫາກະເກີດອາຍຸຫາກະໄດ້ເດືອນປາຍ. ອັນນີ້ກໍຄືລູກຂອງເພິ່ນເດີ ທີ່ອາຍຸຫາກະໄດ້ເດືອນປາຍ ແຕ່ບໍ່ໄດ້ຖ່າຍຄືເດີ ເພາະວ່າບໍ່ຢາກເຫັນໜ້າເດັກແບບຊັດເຈນ ເພາະວ່າເຮົາກໍປົກປ້ອງສິດທິຂອງເດັກນ້ອຍແດ່. ບາດນີ້ທາງທີມງານກໍໄດ້ເດີນທາງມາມອບເຄື່ອງໃຫ້ຄອບຄົວທີສາມ ຢູ່ບ້ານສີວິໄລ ເຊິ່ງຄອບຄົວນີ້ກໍເປັນອີກຄອບຄົວໜຶ່ງທີ່ທຸກຍາກຂາດເຂີນ ນັ້ນກໍຄືຄອບຄົວຂອງແມ່ເຖົ້າແຕງ ເຊິ່ງເພິ່ນກໍໄດ້ອາໄສຢູ່ກັບລູກຊາຍທີ່ພິການ. ຄົນດີໆໄດ໋. ຜູ້ນີ້ບໍ່ ບ່ອນວ່າລົ້ມຫາ ອັນນີ້ແຫຼະ ລົ້ມຍັງບໍ່ມາ ໄດ້ທຸກຄົນ. ເຈົ້າເປັນໄດ້ເຫິງແລ້ວບໍ່? ເປັນໄດ້ເຫິງແລ້ວເຈົ້າ? ເອີ ໄດ້ 2 ປີໄດ໋. ບໍ່ ຄັນອັນນັ້ນກໍ ມາທຳອິດກໍດີໆ ຂ້ອຍເວົ້າເດ້ ສະໄປມື້ໜ້າເນາະ ໄປໜ້າ ມານັ່ງອີກ ໄປໜ້າ ນັ່ງທ່າກໍໄດ້. ເອີ ລົດແລ້ວລຸກບໍ່ໄດ້ເລີຍ ບັດເອົາລຸກມາລະ ແຕ່ເກົ່າແຮງຍ່າງບໍ່ໄດ້ໄດ້ເລີຍເນາະ. ນີ້ລະທຸກຄົນ ຜູ້ທຸກກໍທຸກອີ່ຫຼີ ທຸກທັງວັດຖຸເຂົ້າຂອງ ແລະກະຮ່າງກາຍ. ຖ້າຜູ້ໃດຢາກຊ່ວຍເຫຼືອ ກໍສາມາດມາຊ່ວຍເຫຼືອໂດຍຕົວເອງໄດ້ເດີ ຢູ່ເຮືອນຂອງເພິ່ນເອງ. ສຳລັບຄລິບນີ້ແຕວກໍຊິຂໍຝາກໄວ້ສ່ຳນີ້ເດີ. ຝາກທຸກຄົນກົດໄລ ກົດໃຈ ແລະກະກົດຕິດຕາມ ເພື່ອຊິໄດ້ບໍ່ພາດຄລິບດີໆອີກຕໍ່ໄປເດີ.